ສະບາຍດີທ່ານຜູ້ຊົມ ແລະ ຜູ້ຟັງທຸກທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເລື່ອງມ່ວນໆ. ຂໍຝາກໃຫ້ທຸກທ່ານຊ່ວຍກົດໄລ, ກົດແຊ, ກົດຕິດຕາມ ເພື່ອບໍ່ພາດເລື່ອງລາວທີ່ມ່ວນໆແບບນີ້. ມື້ນີ້ ຂ້າພະເຈົ້າຈະພາທ່ານໄປພົບກັບຄວາມວຸ່ນວາຍຂອງພະຍາ ແລະ ຊຽງມ້ຽງ ໃນເລື່ອງທີ່ມີຊື່ວ່າ ຂໍຢືມເງິນພະຍາ. ພ້ອມແລ້ວ ມາຟັງກັນເລີຍ. ຢູ່ກ້ອງຕົ້ນໄມ້ໃຫຍ່ ພະຍາກຳລັງນັ່ງອ່ານຕຳລາຢ່າງສະຫງົບ. ທັນໃດນັ້ນ ຊຽງມ້ຽງກໍຍ່າງເຂົ້າມາດ້ວຍໃບໜ້າທີ່ຍິ້ມແຍ້ມແຈ່ມໃສ. ພະຍາ: ຊຽງມ້ຽງເອີຍ, ເຈົ້າມາຫາຂ້ອຍມີຫຍັງ? ຄືມາໜ້າຕາບານແທ້? ໃບໜ້າເຈົ້າຄືຈັ່ງໃບດອກຕາເວັນຍາມເຊົ້າເລີຍ. ຊຽງມ້ຽງ: ໂອ້ຍ ພະຍາ, ຂ້ານ້ອຍມາຂໍພອນ, ວ່າຊິມາຂໍຢືມເງິນພະຍາຈັກໜ່ອຍແດ່, ບໍ່ຫຼາຍດອກ, ພໍໄດ້ຕໍ່ລົມຫາຍໃຈ. ດຽວຮອດເດືອນໜ້າ, ເດືອນໃໝ່ພຸ້ນ ຫຼື ເດືອນຕໍ່ໆໄປພຸ້ນແຫຼະ, ແລ້ວຂ້ານ້ອຍຊິຄືນໃຫ້. ພະຍາສັ່ນຫົວ: ເຈົ້ານີ້ມັນເກັ່ງແທ້, ເກັ່ງກວ່າຂ້ອຍອີກ. ເຈົ້ານີ້ມີແຕ່ເລື່ອງຢືມເງິນ, ເມື່ອໃດຈະລວຍນຳເຂົານໍ? ຊຽງມ້ຽງ: ອະ ພະຍາ, ຂ້ານ້ອຍບໍ່ຢາກລວຍ, ຖ້າລວຍຂ້ານ້ອຍກໍຢ້ານພະຍາຊິມາຂໍເງິນນຳຂ້ານ້ອຍຄືກັນ. ພະຍາຫົວ: ເຈົ້ານີ້ມັນບໍ່ມີໃຜທຽບໄດ້ແທ້. ມື້ຕໍ່ມາ ພະຍາກຳລັງນັ່ງຢູ່ກ້ອງຕົ້ນໄມ້ໃຫຍ່ອີກຄັ້ງ. ພະຍາເຫັນຊຽງມ້ຽງຍ່າງເຂົ້າມາອີກແລ້ວ, ແຕ່ຄັ້ງນີ້ພະຍາໄດ້ເວົ້າອອກມາດ້ວຍຄວາມເບື່ອໜ່າຍ. ພະຍາ: ຊຽງມ້ຽງເອີຍ, ຂ້ອຍຄືຈັ່ງຊັງໜ້າເຈົ້າແທ້, ເຫັນໜ້າເຈົ້າຍາມໃດແລ້ວຄືເຈັບຫົວ. ຊຽງມ້ຽງ: ໂອ້ ພະຍາ, ບໍ່ຢາກເຫັນ, ທ່ານກໍຫຼັບຕາເອົາແມ. ບໍ່ເຫັນໜ້າຂ້ອຍແລ້ວກໍບໍ່ເຈັບຫົວ. ຫຼືບໍ່ກໍໃຫ້ຂ້ານ້ອຍຢືມເງິນນຳທ່ານອີກຈັກໜ່ອຍກໍໄດ້. ຮັບຮອງວ່າຂ້ານ້ອຍຊິຫາຍໜ້າໄປຊົ່ວຄາວ. ພະຍາຖອນຫາຍໃຈ: ເຈົ້ານີ້ມັນເກັ່ງອີ່ຫຼີ. ເຈົ້າເປັນຄົນທີ່ໜ້າຮັກທີ່ສຸດ ແລະ ເປັນຄົນທີ່ຂ້ອຍເຫັນແລ້ວຢາກໃຫ້ເງິນທີ່ສຸດ. ແລະ ເລື່ອງລາວກໍຈົບລົງແບບນີ້. ຫວັງວ່າທ່ານຜູ້ຊົມ ແລະ ຜູ້ຟັງທຸກທ່ານຈະມັກກັບເລື່ອງລາວຕະຫຼົກຂອງພະຍາ ແລະ ຊຽງມ້ຽງ. ຂໍຂອບໃຈທ່ານຜູ້ຊົມ ແລະ ຜູ້ຟັງທຸກທ່ານທີ່ຕິດຕາມຮັບຟັງຈົນຈົບ. ຢ່າລືມກົດໄລກົດແຊໃຫ້ແດ່ເດີ້. ພົບກັນໃໝ່ໃນໂອກາດໜ້າ.